ຕູ້ບຸນເນາະ ຢູ່ບ້ານຫົວຂົວ ເມືອງໄຊທານີ ນະຄອນຫຼວງວຽງຈັນເນາະ ທີ່ເພິ່ນມີບັນຫາທາງດ້ານສຸຂະພາບ ກໍຄືເປັນກ້ອນເນື້ອອັກເສບນັ້ນເອງເນາະ. ແລ້ວກໍຢາກໃຫ້ພໍ່ຕູ້ລອງເບິ່ງວ່າ ອາການທີ່ຈາກເມື່ອກ່ອນນະເປັນແນວໃດເນາະ ແລ້ວກໍຫຼັງຈາກກິນແຮັບປີ້ວັນເຮົາແລ້ວເປັນແນວໃດເນາະ? ອັນນີ້ມື້ທຳອິດວ່າ ອັນສັກຢາແລ້ວມັນກ້ອນຊີ້ນອັກເສບ ແລ້ວໄປໂຮງໝໍ ໄປໂຮງໝໍເຂົາວ່າກ້ອນຊີ້ນອັກເສບເນາະ ແລ້ວໄປປົວຢູ່ໂຮງໝໍ ເຂົາບໍ່ໄດ້ກິນຢານີ້ ມີແຕ່ເຂົ້າຕ້ານຢາຕ້ານເຊື້ອຊື່ໆ ມາແລ້ວກໍມານີ້ ມາເຂົ້ານ້ຳສອງຖົງ ແລ້ວກໍມາກິນຢາອັນນີ້ ເລີຍເບົາໄປເບົາໄປ ແລ້ວກໍເລີຍກິນອັນນີ້ມາ ລູກເອົາມາໃຫ້ກິນກໍໝົດສາມສີ່ກ່ອງນີ້. ອັນນີ້ມັນສະໝຸນໄພ ແຮັບປີ້ວັນ ບໍ່ແມ່ນ ມີແຕ່ກິນແຕ່ຕົວດຽວນີ້ບໍ? ບໍ່ໄດ້ກິນຕົວອື່ນເລີຍ? ບໍ່ ໄດ້ກິນແຕ່ຕົວດຽວນີ້ ກິນແຕ່ຕົວດຽວ ແລ້ວກໍເບົາມາກໍພໍຢູ່ຈັ່ງຊີ້ລະ ກໍຍ່າງຈຸກຈິກຈຸກຈັກໄປຈັ່ງຊີ້ລະ. ເມື່ອກ່ອນນີ້ຕ້ອງນອນກັບທີ່ເລີຍ. ໂອ້ຍ ຂານີ້ຄືເບິດໜ້າ ຂານີ້ໄຂ້ເບິດ ບໍ່ສາມາດຍ່າງໄດ້ ບໍ່ໄດ້ເລີຍ. ທຸກມື້ນີ້ກໍສາມາດລຸກຂຶ້ນ ໄດ້ ຍ່າງໄດ້ ໄປໄດ້ ຍ່າງໄປໄດ້ມາໄດ້ຢູ່ເນາະ ໄປໄດ້ມາໄດ້ ຄືຢູ່ເຮືອນຢູ່ຊານນີ້ລະ ໄປຂີ້ໄປຍ່ຽວໄດ້ວ່າຊັ້ນໄປ. ໝົດຈັກກ່ອງ? ໄປຫາເມຍກໍໄດ້ແລ້ວເນາະ. ໝົດຫ້າກ່ອງຫວາ ໝົດຫ້າກ່ອງ. ໝົດໄປຫ້າກ່ອງແລ້ວເນາະ. ຄືຕອນນີ້ໝົດຫ້າກ່ອງແລ້ວກໍສາມາດລຸກຂຶ້ນຍ່າງໄປໄດ້ມາໄດ້ເນາະ. ຍ່າງໄປໄດ້ມາໄດ້ວ່າຊັ້ນໄປ. ຮູ້ສຶກວ່າມັນດີຂຶ້ນນີ້ ກິນຈັກກ່ອງມັນຈະດີຂຶ້ນ? ໂອ້ຍ ຫ້າກ່ອງຫັ້ນລະ. ຫ້າກ່ອງເນາະ. ກິນຈັກກ່ອງເລີ່ມຮູ້ສຶກວ່າດີຂຶ້ນ? ກ່ອງແລກ ກ່ອງ ສອງກ່ອງ ສອງກ່ອງ ກ່ອງທຳອິດ ກ່ອງທີສອງ ແລ້ວແຕ່ວ່າມັນຮູ້ສຶກວ່າມັນເບົາ ເບົາຂາເບົາແຂ້ງໄປຊັ້ນນະ. ເຈົ້າ ກ່ອງທີສອງຮູ້ສຶກວ່າດີຂຶ້ນເນາະ. ໂດຍ ຂໍຂອບໃຈພໍ່ຕູ້ເນາະ ທີ່ໄວ້ວາງໃຈກັບສູນສະໝຸນໄພແຮັບປີ້ວັນຂອງເຮົາເນາະ. ຝາກແດ່ເນາະ ສຳລັບຄົນທີ່ມີບັນຫາທາງດ້ານສຸຂະພາບເນາະ ບໍ່ວ່າຈະເປັນໂລກເບົາຫວານ ປວດຫົວຂໍ້ ອີ່ຫຍັງຕ່າງໆເນາະ ກໍສາມາດແບບຕິດຕໍ່ສອບຖາມກັບທີມງານຂອງພວກເຮົາໄດ້ເນາະ ເພາະວ່າເຮົາກໍມີທີມງານຄອຍໃຫ້ຄຳປຶກສາທາງດ້ານ